ພາທຸກຄົນມາກິນອາຫານແຊບໆ ຄື ສະບາຍດີທຸກຄົນ, ມື້ນີ້ມາພົບກັບໂຕໄຊ PTL Channel ອີກແລ້ວທຸກຄົນ. ມື້ນີ້ກະຮູ້ສຶກວ່າເຮົາຊິມາເຮັດອາຫານ ຫຼືວ່າຕຳສົ້ມຕຳໃຫ້ທຸກຄົນກິນເນາະ. ເນື່ອງຈາກຫ່າງຈາກການຖ່າຍຄລິບມາຫຼາຍມື້ ກະມື້ນີ້ກະເລີຍຮູ້ສຶກວ່າ ຢາກເຮັດອາຫານກ່ຽວກັບປະເພດຕຳກະປອກກະປຸ້ນ. ຫຼັງຈາກທີ່ລົງຕະຫຼາດມາກະເລີຍຊື້ກະປຸ້ນມາຕຳເລີຍເນາະ. ປາໝຶກກະ ກັບປາໝຶກເນາະທຸກຄົນ, ຈ້ຳແຈ່ວຊີຟູດ. ປາໝຶກກະຊື້ໄດ້ມາຫຼາຍມື້ແລ້ວ ຍັງບໍ່ມີເວລາຖ່າຍຄລິບໃຫ້ທຸກຄົນເບິ່ງຈັກເທື່ອ. ເລີຍເອົາເປັນມື້ນີ້ແຫຼະ ເພາະວ່າກະເປັນມື້ທີ່ວ່າງ ແລ້ວກະບໍ່ມີວຽກ ວຽກກະບໍ່ຫຼາຍເນາະທຸກຄົນເນາະ. ມື້ນີ້ກະເປັນເວລາວ່າງ ກະເລີຍວ່າຊິເອົາເປັນມື້ນີ້ມາຖ່າຍຄລິບໃຫ້ທຸກຄົນເບິ່ງນຳກັນເລີຍເນາະ. ຊິເປັນຈັ່ງໃດໄປເບິ່ງນຳກັນເລີຍເນາະທຸກຄົນ. ດຽວມື້ນີ້ ມ່ວນໜ້ອຍ ລຳຄານ. ບັນຍາກາດດີໆ ເບິ່ງ ຟັງເພງໄປນຳ ຕິດລິຂະສິດ. ຕິດລິຂະສິດໄປພ້ອມ. ແຊບ ແຊບ. ມາເດີ ມາກິນນຳກັນ. ປາແດກບໍ່ຢາກແຊບປານໃດ ມັນບໍ່ຄືປາແດກກະປຸກ ອັນນີ້ປາແດກເຮັດເອງ ຄືປາແດກສຳເລັດຮູບແບບເຂົາເຮັດແລ້ວ ນີ້ປາແດກຊື້ມາຢູ່ຕະຫຼາດ ບາງຮ້ານກໍແຊບ ບາງຮ້ານກໍບໍ່ແຊບ ຢູ່ຕະຫຼາດ. ແມ່ນບໍ່? ບາງຮ້ານກໍແຊບ ບາງຮ້ານກໍບໍ່ແຊບ. ແລ້ວກໍອີກຢ່າງໜຶ່ງກໍຂາດນ້ຳຕານໜ້ອຍໜຶ່ງ ນ້ຳຕານມັນຢາກເບິດ. ປາໝຶກຢູ່ໆ ວ່າທຸກຄົນຈະຮູ້ສຶກວ່າຢາກ ກໍເລີຍເຮັດກິນ. ອັນນີ້ປາໝຶກນີ້ ປາໝຶກນີ້ຊື້ມາໄດ້ຫຼາຍມື້ ຫາກໍມີເວລາມາເຮັດ. ກິນບໍ່ເຫຼືອ ຈັກໜ້ອຍເອີ້ນນ້ອງມາກິນ ບໍ່ຮູ້ວ່າຖ່າຍຄລິບກັນຫຼືເປົ່າ. ແບັດອາດຊິເບິດແລ້ວທຸກຄົນ. ໃຜມັກຄລິບນີ້ຢ່າລືມກົດ ເອົາເປັນວ່າ ຊິປິດຄລິບກ່ອນນະທຸກຄົນ. ເອົາເປັນວ່າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ແລະ ກົດຊັບສະໄຄຣບ໌ຊ່ອງຢູທູບນີ້ເນາະທຸກຄົນ ໃຫ້ໄດ້ 1000 ຊັບ 100 ຊັບນຳກັນເອງທຸກຄົນ. ຄລິບໜ້າມາໃໝ່ ເຈີກັນໃໝ່. ສຳລັບຄລິບນີ້ ຢ້ຳເນາະ ຢ່າລືມກົດໄລ ກົດແຊ ແລະ ກົດຊັບສະໄຄຣບ໌ຊ່ອງຢູທູບນີ້ເນາະທຸກຄົນ. ຫາກໍໄດ້ 10 ຊັບ 10 ຄົນເຂົ້າມາເບິ່ງ. ຂໍອະນຸຍາດໄປກ່ອນ ກິນກ່ອນ. ເຈີກັນໃໝ່ຄລິບໜ້າທຸກຄົນ.